ໃບຕາດິນນຳເພິ່ນເດີ ມີບັນຫາ ເພາະວ່າມີໃບຕາດິນຄອບຄອງຢູ່ ມີໃບຕາດິນ. ຄັນກວ້າງເນາະ ຄັນນີ້ໃຫຍ່ກວ່າລົດໄຖ ລົດອັນນັ້ນໄຕ່ມາໄດ້ເລີຍເນາະ ສາມາດປູກຫຍັງກໍໄດ້ໃນຄັນນີ້. ນາໜອງຂອງທ້າວສຸພົນເນາະນີ້ ພໍແຕ່ວ່າຈົກໜອງແລ້ວເພິ່ນກໍສຽບໂລດເນາະ ກໍຄືປູກແນວປູກໂລດເນາະ ພວກຫົວສີໄຄບໍ ໂອ້ ຈົກພໍດີພໍນ້ຳເລີຍເນາະ ໄດ້ນ້ຳເລີຍເນາະ ອັນນີ້ແມ່ນຫົວສີໄຄບໍ່ ຫຼືຫຍ້າແຝກອັນນີ້? ໂອ້ ເພິ່ນປູກຫຍ້າແຝກເລີຍເນາະ ຫຍ້າແຝກລິມມັນນັ້ນເລີຍ ຫຍ້າດິນເຈື່ອນ. ໂອ້ ເນາະ ເພິ່ນປູກຫຍ້າແຝກເລີຍເນາະ ເພິ່ນຜູ້ນີ້ນະ ເພິ່ນຢ້ານດິນເຈື່ອນ ເພາະວ່າດິນເພິ່ນຈະອອກດິນຊາຍໜ້ອຍໜຶ່ງ. ຕົວນີ້ເທົ່າໃດຄູນເທົ່າໃດເກາະ? 20 ຄູນ 30 ເນາະ. ມີແນວປູກແນວຫຍັງຮຽບຮ້ອຍແລ້ວເນາະ ໝາກພ້າວກໍມີ ໝາກກ້ວຍກໍມີ ປູກລິມໆໄວ້.